ການອ່ານພະທຳຂອງພະເຈົ້າອົງຊົງລິດທານຸພາບສູງສຸດ, ການປາກົດຕົວ ແລະ ພາລະກິດຂອງພະເຈົ້າ. ຄົນທີ່ຮັກພະເຈົ້າຈະດຳລົງຊີວິດຢູ່ພາຍໃນແສງສະຫວ່າງຂອງພະອົງຕະຫຼອດໄປ. ແກ່ນແທ້ຂອງຄວາມເຊື່ອໃນພະເຈົ້າຂອງຄົນສ່ວນໃຫຍ່ ແມ່ນຄວາມເຊື່ອໃນສາສະໜາ, ນັ້ນກໍຄື ພວກເຂົາບໍ່ສາມາດຮັກພະເຈົ້າໄດ້ ແລະ ພຽງແຕ່ສາມາດຕິດຕາມພະເຈົ້າຄືກັບຫຸ່ນຍົນ, ໂດຍບໍ່ສາມາດປາດຖະໜາຫາພະເຈົ້າ ຫຼື ເຄົາລົບນັບຖືພະອົງໄດ້ຢ່າງແທ້ຈິງ. ພວກເຂົາພຽງແຕ່ຕິດຕາມພະອົງຢ່າງງຽບໆ. ຫຼາຍຄົນເຊື່ອໃນພະເຈົ້າ, ແຕ່ມີໜ້ອຍຄົນທີ່ຮັກພະເຈົ້າ. ພວກເຂົາພຽງແຕ່ຢຳເກງພະເຈົ້າ ຍ້ອນພວກເຂົາຢ້ານໄພພິບັດ, ຫຼື ບໍ່ດັ່ງນັ້ນ, ພວກເຂົາກໍນັບຖືພະເຈົ້າ ຍ້ອນພະອົງສູງສົ່ງ ແລະ ມີລິດທານຸພາບສູງສຸດ. ແຕ່ໃນການຢຳເກງ ແລະ ຄວາມນັບຖືຂອງພວກເຂົານັ້ນ ບໍ່ມີຄວາມຮັກ ຫຼື ຄວາມປາດຖະໜາຢ່າງແທ້ຈິງເລີຍ. ໃນປະສົບການຂອງພວກເຂົາ, ພວກເຂົາສະແຫວງຫາຂໍ້ມູນເລັກນ້ອຍຂອງຄວາມຈິງ ຫຼື ບໍ່ກໍເປັນສິ່ງເລິກລັບທີ່ບໍ່ສຳຄັນ. ຄົນສ່ວນໃຫຍ່ພຽງແຕ່ຕິດຕາມເທົ່ານັ້ນ, ຕຶກປາເພື່ອໄດ້ຮັບພອນໃນນ້ຳທີ່ປັ່ນປ່ວນ. ພວກເຂົາບໍ່ໄດ້ສະແຫວງຫາຄວາມຈິງ ຫຼື ພວກເຂົາບໍ່ອ່ອນນ້ອມຕໍ່ພະເຈົ້າ ເພື່ອຮັບເອົາການອວຍພອນຂອງພະອົງຢ່າງແທ້ຈິງ. ຊີວິດແຫ່ງຄວາມເຊື່ອໃນພະເຈົ້າຂອງທຸກຄົນບໍ່ມີຄວາມໝາຍເລີຍ. ມັນປາສະຈາກຄຸນຄ່າ ແລະ ໃນນັ້ນກໍມີແຕ່ຂໍ້ພິຈາລະນາ ແລະ ການສະແຫວງຫາສ່ວນຕົວ. ພວກເຂົາບໍ່ເຊື່ອໃນພະເຈົ້າເພື່ອຮັກພະເຈົ້າ, ແຕ່ເພື່ອເຫັນແກ່ການໄດ້ຮັບພອນ. ຫຼາຍຄົນປະຕິບັດຕົວຕາມທີ່ພວກເຂົາພໍໃຈ. ພວກເຂົາເຮັດໃນສິ່ງທີ່ພວກເຂົາຕ້ອງການ ແລະ ບໍ່ເຄີຍພິຈາລະນາເຖິງຜົນປະໂຫຍດຂອງພະເຈົ້າເລີຍ ຫຼື ສິ່ງທີ່ພວກເຂົາເຮັດນັ້ນສອດຄ່ອງກັບເຈດຕະນາຂອງພະເຈົ້າຫຼືບໍ່. ຄົນດັ່ງກ່າວຍິ່ງບໍ່ສາມາດບັນລຸຄວາມເຊື່ອທີ່ແທ້ຈິງ, ຢ່າວ່າແຕ່ຄວາມຮັກທີ່ມີຕໍ່ພະເຈົ້າເລີຍ. ແກ່ນແທ້ຂອງພະເຈົ້າບໍ່ໄດ້ມີພຽງແຕ່ໃຫ້ມະນຸດເຊື່ອເທົ່ານັ້ນ. ຍິ່ງໄປກວ່ານັ້ນ, ມັນເປັນສິ່ງທີ່ມີໃຫ້ມະນຸດຮັກ. ແຕ່ຫຼາຍຄົນທີ່ເຊື່ອໃນພະເຈົ້າບໍ່ສາມາດຄົ້ນພົບຄວາມລັບນີ້. ຜູ້ຄົນບໍ່ກ້າຮັກພະເຈົ້າ ຫຼື ພວກເຂົາບໍ່ພະຍາຍາມທີ່ຈະຮັກພະອົງ. ພວກເຂົາບໍ່ເຄີຍຄົ້ນພົບຈັກເທື່ອວ່າ ມີຫຼາຍສິ່ງທີ່ເປັນຕາຮັກກ່ຽວກັບພະເຈົ້າ. ພວກເຂົາບໍ່ເຄີຍຄົ້ນພົບຈັກເທື່ອວ່າ ພະເຈົ້າເປັນພະເຈົ້າທີ່ຮັກມະນຸດ ແລະ ພະອົງເປັນພະເຈົ້າທີ່ມີໃຫ້ມະນຸດຮັກ. ຄວາມເປັນຕາຮັກຂອງພະເຈົ້າຖືກສະແດງອອກໃນພາລະກິດຂອງພະອົງ, ນັ້ນກໍຄື ມີພຽງແຕ່ເມື່ອພວກເຂົາມີປະສົບການກັບພາລະກິດຂອງພະອົງ, ຜູ້ຄົນຈຶ່ງສາມາດຄົ້ນພົບຄວາມເປັນຕາຮັກຂອງພະອົງໄດ້. ມີພຽງແຕ່ໃນຄວາມເປັນຈິງເທົ່ານັ້ນ, ພວກເຂົາຈຶ່ງສາມາດເຂົ້າໃຈເຖິງຄວາມເປັນຕາຮັກຂອງພະເຈົ້າໄດ້. ແລະ ຫາກປາສະຈາກປະສົບການ ແລະ ການເຝົ້າເບິ່ງໃນຊີວິດທີ່ເປັນຈິງ, ບໍ່ມີໃຜສາມາດຄົ້ນພົບຄວາມເປັນຕາຮັກຂອງພະເຈົ້າໄດ້. ມີຫຼາຍສິ່ງທີ່ເປັນຕາຮັກກ່ຽວກັບພະເຈົ້າ, ແຕ່ຫາກປາສະຈາກການມີສ່ວນຮ່ວມກັບພະເຈົ້າຢ່າງແທ້ຈິງ, ຜູ້ຄົນບໍ່ສາມາດຄົ້ນພົບສິ່ງນັ້ນໄດ້. ນັ້ນໝາຍຄວາມວ່າ ຖ້າພະເຈົ້າບໍ່ກາຍມາເປັນມະນຸດ, ຜູ້ຄົນກໍຈະບໍ່ສາມາດມີສ່ວນຮ່ວມກັບພະອົງຢ່າງແທ້ຈິງໄດ້. ແລະ ຖ້າພວກເຂົາບໍ່ສາມາດມີສ່ວນຮ່ວມກັບພະອົງຢ່າງແທ້ຈິງໄດ້, ພວກເຂົາກໍຈະບໍ່ສາມາດມີປະສົບການກັບພາລະກິດຂອງພະອົງໄດ້ເຊັ່ນກັນ. ແລະ ດ້ວຍເຫດນັ້ນ, ຄວາມຮັກທີ່ພວກເຂົາມີຕໍ່ພະເຈົ້າກໍຈະເປິເປື້ອນໄປດ້ວຍຄວາມເທັດ ແລະ ຈິນຕະນາການຫຼາຍຢ່າງ. ຄວາມຮັກຕໍ່ພະເຈົ້າທີ່ຢູ່ເທິງສະຫວັນບໍ່ເປັນຈິງເທົ່າຄວາມຮັກຕໍ່ພະເຈົ້າທີ່ຢູ່ເທິງແຜ່ນດິນໂລກ. ຍ້ອນຄວາມຮູ້ຂອງຜູ້ຄົນກ່ຽວກັບພະເຈົ້າທີ່ຢູ່ໃນສະຫວັນ ແມ່ນສ້າງຂຶ້ນຈາກຈິນຕະນາການຂອງພວກເຂົາ, ແທນທີ່ຈະສ້າງຂຶ້ນຈາກສິ່ງທີ່ພວກເຂົາເຫັນດ້ວຍຕາຂອງຕົນເອງ. ແລະ ສິ່ງທີ່ພວກເຂົາມີປະສົບການດ້ວຍຕົວເອງ. ເມື່ອພະເຈົ້າລົງມາເທິງແຜ່ນດິນໂລກ, ຜູ້ຄົນສາມາດເຫັນການກະທຳຢ່າງແທ້ຈິງຂອງພະອົງ ແລະ ຄວາມເປັນຕາຮັກຂອງພະອົງ, ແລະ ພວກເຂົາສາມາດເຫັນທຸກສິ່ງທີ່ມາຈາກອຸປະນິໄສຈິງ ແລະ ປົກກະຕິຂອງພະອົງ, ເຊິ່ງທຸກສິ່ງແມ່ນມີຄວາມເປັນຈິງຫຼາຍກວ່າຄວາມຮູ້ກ່ຽວກັບພະເຈົ້າໃນສະຫວັນເປັນພັນໆເທົ່າ. ບໍ່ວ່າມະນຸດຈະຮັກພະເຈົ້າທີ່ຢູ່ໃນສະຫວັນຫຼາຍສ່ຳໃດ, ກໍບໍ່ມີຄວາມຈິງກ່ຽວກັບຄວາມຮັກນີ້ ແລະ ມັນເຕັມໄປດ້ວຍແນວຄິດຂອງມະນຸດ. ບໍ່ວ່າຄວາມຮັກທີ່ພວກເຂົາມີຕໍ່ພະເຈົ້າເທິງແຜ່ນດິນໂລກນັ້ນມີໜ້ອຍສ່ຳໃດ, ຄວາມຮັກນີ້ແມ່ນເປັນຈິງ. ເຖິງແມ່ນຈະມີພຽງເລັກນ້ອຍ, ແຕ່ມັນກໍຍັງເປັນຈິງ. ພະເຈົ້າເຮັດໃຫ້ຜູ້ຄົນຮູ້ຈັກພະອົງ ຜ່ານພາລະກິດທີ່ແທ້ຈິງຂອງພະອົງ ແລະ ຜ່ານຄວາມຮູ້ນີ້, ພະອົງໄດ້ຮັບຄວາມຮັກຈາກພວກເຂົາ. ຄືກັບເປໂຕ, ຖ້າເພິ່ນບໍ່ດຳລົງຊີວິດກັບພະເຢຊູ, ມັນກໍຈະເປັນໄປບໍ່ໄດ້ທີ່ເພິ່ນຈະເຄົາລົບພະເຢຊູ. ສະນັ້ນ, ຄວາມຊື່ສັດທີ່ເພິ່ນມີຕໍ່ພະເຢຊູແມ່ນຖືກສ້າງຂຶ້ນບົນຄວາມມີສ່ວນຮ່ວມກັບພະເຢຊູເຊັ່ນດຽວກັນ. ເພື່ອເຮັດໃຫ້ມະນຸດຮັກພະອົງ, ພະເຈົ້າໄດ້ລົງມາທ່າມກາງມະນຸດ ແລະ ດຳລົງຊີວິດຮ່ວມກັບມະນຸດ, ແລະ ທຸກສິ່ງທີ່ພະອົງເຮັດໃຫ້ມະນຸດເຫັນ ແລະ ສຳຜັດ ແມ່ນຄວາມເປັນຈິງຂອງພະເຈົ້າ. ພະເຈົ້ານຳໃຊ້ຄວາມເປັນຈິງ ແລະ ການມາເຖິງຂອງຄວາມຈິງ ເພື່ອເຮັດໃຫ້ຜູ້ຄົນສົມບູນ. ພະທຳຂອງພະເຈົ້າສຳເລັດສ່ວນໜຶ່ງຂອງການເຮັດໃຫ້ຜູ້ຄົນສົມບູນ, ແລະ ນີ້ແມ່ນພາລະກິດແຫ່ງການນຳພາ ແລະ ການເປີດຫົນທາງ. ໝາຍຄວາມວ່າ ໃນພະທຳຂອງພະເຈົ້າ, ເຈົ້າຕ້ອງພົບເສັ້ນທາງສູ່ການປະຕິບັດ ແລະ ຄວາມຮູ້ກ່ຽວກັບນິມິດ. ໂດຍການເຂົ້າໃຈສິ່ງເຫຼົ່ານີ້, ມະນຸດຈະມີເສັ້ນທາງ ແລະ ນິມິດໃນການປະຕິບັດຕົວຈິງຂອງເຂົາ, ແລະ ເຂົາຈະສາມາດໄດ້ຮັບແສງສະຫວ່າງຜ່ານພະທຳຂອງພະເຈົ້າ. ເຂົາຈະສາມາດເຂົ້າໃຈວ່າສິ່ງເຫຼົ່ານີ້ແມ່ນມາຈາກພະເຈົ້າ ແລະ ສາມາດສັງເກດເຫັນຫຼາຍສິ່ງຫຼາຍຢ່າງ. ຫຼັງຈາກການເຂົ້າໃຈແລ້ວ, ມະນຸດຕ້ອງເຂົ້າສູ່ຄວາມເປັນຈິງນີ້ທັນທີ ແລະ ຕ້ອງນຳໃຊ້ພະທຳຂອງພະເຈົ້າ ເພື່ອເຮັດໃຫ້ພະເຈົ້າພໍໃຈໃນຊີວິດຄວາມເປັນຈິງຂອງເຂົາ. ພະເຈົ້າຈະນຳພາເຈົ້າທຸກສິ່ງ ແລະ ຈະມອບເສັ້ນທາງສູ່ການປະຕິບັດໃຫ້ກັບພວກເຈົ້າ ແລະ ເຮັດໃຫ້ພວກເຈົ້າຮູ້ສຶກວ່າພະອົງເປັນຕາຮັກໂດຍພິເສດ ແລະ ເຮັດໃຫ້ພວກເຈົ້າເຫັນວ່າທຸກບາດກ້າວໃນການດຳເນີນພາລະກິດຂອງພະເຈົ້າ ແມ່ນເພື່ອຕັ້ງໃຈເຮັດໃຫ້ພວກເຈົ້າສົມບູນ. ຖ້າພວກເຈົ້າປາດຖະໜາທີ່ຈະເຫັນຄວາມຮັກຂອງພະເຈົ້າ, ຖ້າເຈົ້າປາດຖະໜາທີ່ຈະມີປະສົບການກັບຄວາມຮັກຂອງພະເຈົ້າຢ່າງແທ້ຈິງ, ແລ້ວພວກເຈົ້າກໍຕ້ອງລົງເລິກສູ່ຄວາມເປັນຈິງ. ເຈົ້າຕ້ອງລົງເລິກສູ່ຊີວິດທີ່ແທ້ຈິງ ແລະ ເຫັນວ່າທຸກສິ່ງທີ່ພະອົງປະຕິບັດນັ້ນແມ່ນຄວາມຮັກ ແລະ ຄວາມລອດພົ້ນ, ເຊິ່ງທຸກສິ່ງທີ່ພະອົງກະທຳແມ່ນເພື່ອເຮັດໃຫ້ຜູ້ຄົນປະຖິ້ມສິ່ງທີ່ບໍ່ເປັນມົນທິນ ແລະ ເພື່ອຫຼໍ່ຫຼອມສິ່ງທີ່ຢູ່ພາຍໃນມະນຸດທີ່ບໍ່ສາມາດເປັນທີ່ພໍໃຈຕາມເຈດຕະນາຂອງພະເຈົ້າໄດ້. ພະເຈົ້ານຳໃຊ້ພະທຳເພື່ອຈັດກຽມໃຫ້ກັບມະນຸດ. ພະອົງສ້າງສະພາບແວດລ້ອມໃນຊີວິດທີ່ເປັນຈິງ ເພື່ອຜູ້ຄົນໄດ້ມີປະສົບການ, ແລະ ຖ້າຜູ້ຄົນກິນ ແລະ ດື່ມພະທຳຂອງພະເຈົ້າຫຼາຍຂໍ້, ແລ້ວເມື່ອພວກເຂົາໄດ້ນຳພະທຳເຫຼົ່ານັ້ນເຂົ້າສູ່ການປະຕິບັດຕົວຈິງ, ພວກເຂົາສາມາດແກ້ໄຂອຸປະສັກທຸກຢ່າງທີ່ຢູ່ໃນຊີວິດຂອງພວກເຂົາໄດ້ ໂດຍໃຊ້ພະທຳຫຼາຍຂໍ້ຂອງພະເຈົ້າ. ໝາຍຄວາມວ່າ ເຈົ້າຕ້ອງມີພະທຳຂອງພະເຈົ້າ ເພື່ອທີ່ຈະລົງເລິກສູ່ຄວາມເປັນຈິງ. ຖ້າເຈົ້າບໍ່ກິນ ແລະ ດື່ມພະທຳຂອງພະເຈົ້າ ແລະ ປາສະຈາກພາລະກິດຂອງພະເຈົ້າ, ແລ້ວເຈົ້າກໍຈະບໍ່ມີເສັ້ນທາງໃນຊີວິດທີ່ແທ້ຈິງ. ຖ້າເຈົ້າບໍ່ເຄີຍກິນ ແລະ ດື່ມພະທຳຂອງພະເຈົ້າ, ເຈົ້າກໍຈະສັບສົນເມື່ອມີບາງສິ່ງເກີດຂຶ້ນກັບເຈົ້າ. ເຈົ້າພຽງແຕ່ຮູ້ຈັກວ່າເຈົ້າຄວນຮັກພະເຈົ້າ, ແຕ່ເຈົ້າບໍ່ສາມາດຈຳແນກຄວາມແຕກຕ່າງຫຍັງເລີຍ ແລະ ບໍ່ມີເສັ້ນທາງສູ່ການປະຕິບັດ. ເຈົ້າສັບສົນ ແລະ ວຸ່ນວາຍ ແລະ ບາງເທື່ອເຈົ້າຍິ່ງເຊື່ອວ່າ ການເຮັດໃຫ້ເນື້ອໜັງພໍໃຈນັ້ນ ເຈົ້າກຳລັງເຮັດໃຫ້ພະເຈົ້າພໍໃຈ. ທຸກສິ່ງນີ້ຄືຜົນຕາມມາຂອງການບໍ່ກິນ ແລະ ດື່ມພະທຳຂອງພະເຈົ້າ. ໝາຍຄວາມວ່າ ຖ້າເຈົ້າປາສະຈາກຄວາມຊ່ວຍເຫຼືອຈາກພະທຳຂອງພະເຈົ້າ ແລະ ງົມຫາພາຍໃນຄວາມເປັນຈິງ, ແລ້ວເຈົ້າກໍບໍ່ສາມາດພົບເສັ້ນທາງສູ່ການປະຕິບັດຢ່າງແທ້ຈິງ. ຜູ້ຄົນປະເພດນີ້ບໍ່ເຂົ້າໃຈວ່າ ການເຊື່ອໃນພະເຈົ້າໝາຍຄວາມວ່າຫຍັງກັນແທ້. ຢ່າວ່າແຕ່ພວກເຂົາເຂົ້າໃຈວ່າ ການຮັກພະເຈົ້າໝາຍຄວາມວ່າຫຍັງເລີຍ. ຖ້າເຈົ້າອະທິຖານ, ຄົ້ນຫາ ແລະ ສະແຫວງຫາເລື້ອຍໆ ໂດຍນຳໃຊ້ແສງສະຫວ່າງ ແລະ ການນຳພາແຫ່ງພະທຳຂອງພະເຈົ້າ ແລະ ຜ່ານສິ່ງນີ້ ເຈົ້າຄົ້ນພົບວ່າ ເຈົ້າຄວນນຳເຂົ້າສູ່ການປະຕິບັດຕົວຈິງ, ຊອກຫາໂອກາດສຳລັບພາລະກິດຂອງພະວິນຍານບໍລິສຸດ, ຮ່ວມມືກັບພະເຈົ້າຢ່າງແທ້ຈິງ ແລະ ບໍ່ສັບສົນ ແລະ ວຸ່ນວາຍ, ແລ້ວເຈົ້າກໍຈະມີເສັ້ນທາງໃນຊີວິດ ແລະ ຈະເຮັດໃຫ້ພະເຈົ້າພໍໃຈຢ່າງແທ້ຈິງ. ເມື່ອເຈົ້າເຮັດໃຫ້ພະເຈົ້າພໍໃຈ, ກໍຈະເກີດມີການນຳພາຂອງພະເຈົ້າພາຍໃນຕົວເຈົ້າ ແລະ ເຈົ້າຈະໄດ້ຮັບການອວຍພອນເປັນພິເສດຈາກພະເຈົ້າ, ເຊິ່ງຈະເຮັດໃຫ້ເຈົ້າຮູ້ສຶກມີຄວາມສຸກ. ນັ້ນກໍຄື ເຈົ້າຈະຮູ້ສຶກມີກຽດເປັນພິເສດທີ່ເຈົ້າເຮັດໃຫ້ພະເຈົ້າພໍໃຈ. ເຈົ້າຈະຮູ້ສຶກເບີກບານຢູ່ພາຍໃນ ແລະ ໃນຫົວໃຈຂອງເຈົ້າ. ເຈົ້າຈະຊັດເຈນ ແລະ ສະຫງົບສຸກ. ຄວາມສຳນຶກຂອງເຈົ້າຈະໄດ້ຮັບການປອບໃຈ ແລະ ປາສະຈາກຄຳກ່າວຫາໃດໆ ແລະ ເຈົ້າຈະຮູ້ສຶກສະບາຍໃຈໃນຂ້າງໃນ ເມື່ອເວລາທີ່ເຈົ້າເຫັນອ້າຍເອື້ອຍນ້ອງຂອງເຈົ້າ. ນີ້ຄືຄວາມໝາຍຂອງການຮັບຄວາມຮັກຈາກພະເຈົ້າ ແລະ ມີພຽງແຕ່ສິ່ງນີ້ເທົ່ານັ້ນ ຄືການຮັກພະເຈົ້າຢ່າງແທ້ຈິງ. ຜູ້ຄົນທີ່ຮັບເອົາຄວາມຮັກຂອງພະເຈົ້າ ແມ່ນໄດ້ຮັບຜ່ານປະສົບການ, ນັ້ນກໍຄືໄດ້ຜະເຊີນກັບຄວາມລຳບາກ ແລະ ມີປະສົບການກັບການນຳຄວາມຈິງເຂົ້າສູ່ການປະຕິບັດ. ພວກເຂົາຈຶ່ງໄດ້ຮັບການອວຍພອນຈາກພະເຈົ້າ. ຖ້າເຈົ້າພຽງແຕ່ກ່າວວ່າ ພະເຈົ້າຮັກເຈົ້າຢ່າງແທ້ຈິງ, ພະເຈົ້າໄດ້ຈ່າຍດ້ວຍລາຄາທີ່ໃຫຍ່ຫຼວງຢ່າງແທ້ຈິງ ເພື່ອຜົນປະໂຫຍດຂອງຜູ້ຄົນ, ພະອົງໄດ້ກ່າວພະທຳຫຼາຍຂໍ້ຢ່າງອົດທົນ ແລະ ຈິງໃຈ ແລະ ຊ່ວຍຜູ້ຄົນໃຫ້ລອດພົ້ນຢູ່ສະເໝີ. ການທີ່ເຈົ້າເວົ້າເຖິງພະທຳເຫຼົ່ານີ້ ກໍເປັນພຽງດ້ານໜຶ່ງໃນການຮັບເອົາພະເຈົ້າ. ແຕ່ການຮັບທີ່ຍິ່ງໃຫຍ່ກວ່ານັ້ນ, ນັ້ນກໍຄື ການຮັບທີ່ແທ້ຈິງ ແມ່ນເມື່ອຜູ້ຄົນນຳຄວາມຈິງເຂົ້າສູ່ການປະຕິບັດໃນຊີວິດຈິງຂອງພວກເຂົາ. ຫຼັງຈາກນັ້ນ, ພວກເຂົາແມ່ນສະຫງົບສຸກ ແລະ ຊັດເຈນໃນຫົວໃຈຂອງພວກເຂົາ. ພວກເຂົາຮູ້ສຶກຊື່ນຊົມຢ່າງໃຫຍ່ຫຼວງ ແລະ ຮູ້ສຶກວ່າພະເຈົ້າເປັນຕາຮັກທີ່ສຸດ. ເຈົ້າຈະຮູ້ສຶກວ່າລາຄາທີ່ເຈົ້າໄດ້ຈ່າຍນັ້ນຍຸຕິທຳຫຼາຍ. ເມື່ອໄດ້ອົດທົນຢ່າງໃຫຍ່ຫຼວງໃນຄວາມພະຍາຍາມຂອງເຈົ້າ, ເຈົ້າຈະເບີກບານເປັນພິເສດໃນຂ້າງໃນ, ນັ້ນກໍຄື ເຈົ້າຈະຮູ້ສຶກວ່າເຈົ້າກຳລັງໄດ້ຮັບຄວາມຮັກຂອງພະເຈົ້າຢ່າງແທ້ຈິງ ແລະ ເຈົ້າຈະເຂົ້າໃຈວ່າ ພະເຈົ້າໄດ້ປະຕິບັດພາລະກິດແຫ່ງຄວາມລອດພົ້ນໃນຜູ້ຄົນ. ການຫຼໍ່ຫຼອມຜູ້ຄົນຂອງພະເຈົ້າ ແມ່ນເພື່ອເຮັດໃຫ້ພວກເຂົາບໍລິສຸດ ແລະ ພະເຈົ້າທົດລອງຜູ້ຄົນເພື່ອທົດສອບວ່າພວກເຂົາຮັກພະອົງຢ່າງແທ້ຈິງຫຼືບໍ່. ຖ້າເຈົ້ານຳຄວາມຈິງເຂົ້າສູ່ການປະຕິບັດຢ່າງເປັນປະຈຳ, ແລ້ວເຈົ້າກໍຈະພັດທະນາຄວາມຮູ້ທີ່ຊັດເຈນເທື່ອລະໜ້ອຍກ່ຽວກັບພາລະກິດສ່ວນຫຼາຍຂອງພະເຈົ້າ ແລະ ໃນເວລານັ້ນ ເຈົ້າຈະຮູ້ສຶກວ່າພະທຳຂອງພະເຈົ້າທີ່ຢູ່ຕໍ່ໜ້າເຈົ້າ ໃສຄືກັບແກ້ວຜະລຶກ. ຖ້າເຈົ້າສາມາດເຂົ້າໃຈຄວາມຈິງຫຼາຍຢ່າງທີ່ຊັດເຈນ, ເຈົ້າຈະຮູ້ສຶກວ່າບັນຫາທຸກຢ່າງແມ່ນງ່າຍທີ່ຈະນຳເຂົ້າສູ່ການປະຕິບັດ. ເຈົ້າສາມາດເອົາຊະນະທຸກບັນຫາໄດ້ ແລະ ເອົາຊະນະການທົດລອງໃດໆກໍໄດ້ ແລະ ເຈົ້າຈະບໍ່ເຫັນຫຍັງ ເປັນບັນຫາສຳລັບເຈົ້າເລີຍ, ເຊິ່ງຈະເຮັດໃຫ້ເຈົ້າຮູ້ສຶກຢ່າງຍິ່ງວ່າເປັນອິດສະຫຼະ ແລະ ເຈົ້າຖືກປົດປ່ອຍ. ໃນຊ່ວງເວລານີ້, ເຈົ້າຈະຮັບຄວາມຮັກຂອງພະເຈົ້າ ແລະ ຄວາມຮັກທີ່ແທ້ຈິງຂອງພະເຈົ້າກໍຈະມາຫາເຈົ້າ. ພະເຈົ້າອວຍພອນຄົນທີ່ມີນິມິດ, ຄົນທີ່ມີຄວາມຈິງ, ຄົນທີ່ມີຄວາມຮູ້ ແລະ ຄົນທີ່ຮັກພະອົງຢ່າງແທ້ຈິງ. ຖ້າຜູ້ຄົນປາດຖະໜາທີ່ຈະເຫັນຄວາມຮັກຂອງພະເຈົ້າ, ພວກເຂົາຕ້ອງນຳຄວາມຈິງເຂົ້າສູ່ການປະຕິບັດໃນຊີວິດທີ່ແທ້ຈິງ. ພວກເຂົາຕ້ອງເຕັມໃຈທີ່ຈະອົດທົນຕໍ່ຄວາມເຈັບປວດ ແລະ ປະຖິ້ມສິ່ງທີ່ພວກເຂົາຮັກ ເພື່ອເຮັດໃຫ້ພະເຈົ້າພໍໃຈ ແລະ ເຖິງແມ່ນວ່າຈະມີນ້ຳຕາໃນດວງຕາຂອງພວກເຂົາ, ພວກເຂົາຍັງຕ້ອງສາມາດເປັນທີ່ພໍໃຈໃນຫົວໃຈຂອງພະເຈົ້າໄດ້. ດ້ວຍວິທີນີ້, ພະເຈົ້າຈະອວຍພອນເຈົ້າຢ່າງແນ່ນອນ ແລະ ຖ້າເຈົ້າອົດທົນຕໍ່ຄວາມລຳບາກແບບນີ້, ພາລະກິດຂອງພະວິນຍານບໍລິສຸດກໍຈະຕາມມາ. ຜ່ານຊີວິດທີ່ແທ້ຈິງ ແລະ ຜ່ານການມີປະສົບການກັບພະທຳຂອງພະເຈົ້າ, ຜູ້ຄົນສາມາດເຫັນຄວາມເປັນຕາຮັກຂອງພະເຈົ້າ ແລະ ພຽງແຕ່ເມື່ອພວກເຂົາໄດ້ຊິມລົດຊາດແຫ່ງຄວາມຮັກຂອງພະເຈົ້າ, ພວກເຂົາຈຶ່ງຈະຮັກພະອົງຢ່າງແທ້ຈິງ. ຄົນທີ່ຮັກພະເຈົ້າຄືຄົນທີ່ຮັກຄວາມຈິງ, ແລະ ຍິ່ງຄົນທີ່ຮັກຄວາມຈິງນຳຄວາມຈິງໄປປະຕິບັດຫຼາຍສ່ຳໃດ, ພວກເຂົາກໍຈະມີຄວາມຈິງຫຼາຍສ່ຳນັ້ນ. ຍິ່ງພວກເຂົານຳມັນໄປປະຕິບັດຫຼາຍສ່ຳໃດ, ພວກເຂົາກໍຈະມີຄວາມຮັກຂອງພະເຈົ້າຫຼາຍສ່ຳນັ້ນ. ແລະ ຍິ່ງພວກເຂົານຳມັນໄປປະຕິບັດຫຼາຍສ່ຳໃດ, ພວກເຂົາກໍຈະຖືກພະເຈົ້າອວຍພອນຫຼາຍສ່ຳນັ້ນ. ຖ້າເຈົ້າປະຕິບັດໃນວິທີທາງນີ້ຢູ່ສະເໝີ, ຄວາມຮັກຂອງພະເຈົ້າທີ່ມີຕໍ່ເຈົ້າຈະສາມາດເຮັດໃຫ້ເຈົ້າເຫັນເທື່ອລະໜ້ອຍ, ຄືກັບທີ່ເປໂຕໄດ້ມາຮູ້ຈັກພະເຈົ້າ, ເຊິ່ງເປໂຕໄດ້ກ່າວວ່າ, ພະເຈົ້າບໍ່ພຽງແຕ່ມີສະຕິປັນຍາໃນການສ້າງສະຫວັນ ແລະ ແຜ່ນດິນໂລກ ແລະ ທຸກສິ່ງທຸກຢ່າງເທົ່ານັ້ນ, ແຕ່ຍິ່ງໄປກວ່ານັ້ນ, ພະອົງມີສະຕິປັນຍາໃນການປະຕິບັດພາລະກິດທີ່ແທ້ຈິງໃນຜູ້ຄົນ. ເປໂຕກ່າວອີກວ່າ, ພະອົງບໍ່ພຽງແຕ່ສົມຄວນແກ່ຄວາມຮັກຂອງຜູ້ຄົນ, ຍ້ອນພະອົງສ້າງສະຫວັນ ແລະ ແຜ່ນດິນໂລກ ແລະ ທຸກສິ່ງທຸກຢ່າງເທົ່ານັ້ນ, ແຕ່ຍິ່ງໄປກວ່ານັ້ນ, ຍ້ອນຄວາມສາມາດຂອງພະອົງທີ່ສ້າງມະນຸດ, ຊ່ວຍມະນຸດ, ເຮັດໃຫ້ມະນຸດສົມບູນ ແລະ ມອບຄວາມຮັກຂອງພະອົງໃຫ້ເປັນຊັບສົມບັດຂອງມະນຸດ. ດ້ວຍເຫດນັ້ນ, ເປໂຕຍັງໄດ້ກ່າວຕື່ມວ່າ, ມີຫຼາຍສິ່ງຫຼາຍຢ່າງໃນພະອົງທີ່ສົມຄວນແກ່ຄວາມຮັກຂອງມະນຸດເຊັ່ນກັນ. ເປໂຕເວົ້າກັບພະເຢຊູວ່າ, ການສ້າງສະຫວັນ ແລະ ແຜ່ນດິນໂລກ ແລະ ທຸກສິ່ງທຸກຢ່າງ ຄືເຫດຜົນດຽວທີ່ພະອົງສົມຄວນໄດ້ຮັບຄວາມຮັກຂອງຜູ້ຄົນບໍ? ມີຫຼາຍສິ່ງໃນພະອົງທີ່ສົມຄວນແກ່ຄວາມຮັກ. ພະອົງກະທຳ ແລະ ເຄື່ອນໄຫວໃນຊີວິດທີ່ແທ້ຈິງ. ວິນຍານຂອງພະອົງສຳຜັດຂ້ານ້ອຍຢູ່ຂ້າງໃນ. ພະອົງລົງວິໄນຂ້ານ້ອຍ. ພະອົງຕຳໜິຕິເຕືອນຂ້ານ້ອຍ. ສິ່ງເຫຼົ່ານີ້ຍິ່ງສົມຄວນແກ່ຄວາມຮັກຂອງຜູ້ຄົນ. ຖ້າເຈົ້າປາດຖະໜາທີ່ຈະເຫັນ ແລະ ຜະເຊີນຄວາມຮັກຂອງພະເຈົ້າ, ແລ້ວເຈົ້າຕ້ອງຄົ້ນຫາ ແລະ ສະແຫວງຫາໃນຊີວິດທີ່ແທ້ຈິງ ແລະ ຕ້ອງເຕັມໃຈທີ່ຈະປະຖິ້ມເນື້ອໜັງຂອງເຈົ້າເອງ. ເຈົ້າຕ້ອງຕັດສິນໃຈແບບນີ້. ເຈົ້າຕ້ອງເປັນຄົນທີ່ມີຄວາມເດັດດ່ຽວ, ເຊິ່ງເປັນຄົນທີ່ສາມາດເຮັດໃຫ້ພະເຈົ້າພໍໃຈໃນທຸກສິ່ງທຸກຢ່າງ, ໂດຍບໍ່ຂີ້ຄ້ານ ຫຼື ອິດສາ, ຢາກໄດ້ຄວາມສຸກທາງເນື້ອໜັງ. ບໍ່ແມ່ນການມີຊີວິດຢູ່ເພື່ອເນື້ອໜັງ, ແຕ່ມີຊີວິດຢູ່ເພື່ອພະເຈົ້າ. ມີຫຼາຍຄັ້ງທີ່ເຈົ້າເຮັດໃຫ້ພະເຈົ້າບໍ່ພໍໃຈ. ນັ້ນກໍຍ້ອນວ່າເຈົ້າບໍ່ເຂົ້າໃຈເຈດຕະນາຂອງພະເຈົ້າສຳລັບຄັ້ງຕໍ່ໄປ. ເຖິງແມ່ນມັນຈະໃຊ້ຄວາມພະຍາຍາມຫຼາຍຂຶ້ນ, ເຈົ້າກໍຕ້ອງເຮັດໃຫ້ພະອົງພໍໃຈ ແລະ ຕ້ອງບໍ່ເປັນທີ່ພໍໃຈຂອງເນື້ອໜັງ. ເມື່ອເຈົ້າມີປະສົບການໃນວິທີນີ້, ເຈົ້າຈະຮຽນຮູ້ຈັກພະເຈົ້າ. ເຈົ້າຈະເຫັນວ່າພະເຈົ້າສາມາດສ້າງສະຫວັນ ແລະ ແຜ່ນດິນໂລກ ແລະ ທຸກສິ່ງທຸກຢ່າງ. ພະອົງໄດ້ກາຍມາເປັນເນື້ອໜັງ ເພື່ອຜູ້ຄົນຈະສາມາດເຫັນພະອົງຢ່າງແທ້ຈິງ ແລະ ມີສ່ວນຮ່ວມກັບພະອົງຢ່າງແທ້ຈິງ. ເຈົ້າຈະເຫັນວ່າພະອົງສາມາດຍ່າງທ່າມກາງມະນຸດໄດ້ ແລະ ພະວິນຍານຂອງພະອົງສາມາດເຮັດໃຫ້ຜູ້ຄົນສົມບູນໃນຊີວິດທີ່ແທ້ຈິງ, ໂດຍເຮັດໃຫ້ພວກເຂົາເຫັນຄວາມເປັນຕາຮັກ ແລະ ມີປະສົບການກັບການລົງວິໄນຂອງພະອົງ, ການຕີສອນຂອງພະອົງ ແລະ ການອວຍພອນຂອງພະອົງ. ຖ້າເຈົ້າມີປະສົບການໃນວິທີນີ້ຢູ່ສະເໝີ, ເຈົ້າຈະບໍ່ສາມາດແຍກອອກຈາກພະເຈົ້າໃນຊີວິດທີ່ແທ້ຈິງໄດ້. ແລະ ຖ້າມື້ໜຶ່ງຄວາມສຳພັນຂອງເຈົ້າກັບພະເຈົ້າເຊົາຈາກປົກກະຕິ, ເຈົ້າກໍຈະໄດ້ຮັບການຕຳໜິຕິເຕືອນ ແລະ ຮູ້ສຶກເຖິງຄວາມສຳນຶກຜິດ. ເມື່ອເຈົ້າມີຄວາມສຳພັນທີ່ປົກກະຕິກັບພະເຈົ້າ, ເຈົ້າຈະບໍ່ປາດຖະໜາທີ່ຈະອອກຈາກພະອົງຈັກເທື່ອ. ແລະ ຖ້າມື້ໜຶ່ງພະເຈົ້າເວົ້າວ່າພະອົງຈະປະຖິ້ມເຈົ້າ, ເຈົ້າຈະຢ້ານກົວ ແລະ ຈະເວົ້າວ່າ ເຈົ້າຈະຕາຍດີກວ່າທີ່ຈະຖືກພະເຈົ້າປະຖິ້ມ. ທັນທີທີ່ເຈົ້າມີອາລົມເຫຼົ່ານີ້, ເຈົ້າຈະຮູ້ສຶກວ່າເຈົ້າບໍ່ສາມາດອອກຈາກພະເຈົ້າໄດ້ ແລະ ດ້ວຍວິທີທາງນີ້, ເຈົ້າຈະມີພື້ນຖານ ແລະ ຈະຮັບຄວາມຮັກຂອງພະເຈົ້າຢ່າງແທ້ຈິງ. ຜູ້ຄົນມັກເວົ້າເຖິງການໃຫ້ພະເຈົ້າເປັນຊີວິດຂອງພວກເຂົາ, ແຕ່ປະສົບການຂອງພວກເຂົາຍັງບໍ່ໄດ້ມາເຖິງຈຸດນັ້ນເທື່ອ. ເຈົ້າພຽງແຕ່ເວົ້າວ່າພະເຈົ້າເປັນຊີວິດຂອງເຈົ້າ. ພະອົງນຳພາເຈົ້າໃນແຕ່ລະມື້. ເຈົ້າກິນ ແລະ ດື່ມພະທຳຂອງພະອົງໃນແຕ່ລະມື້ ແລະ ເຈົ້າອະທິຖານຫາພະເຈົ້າໃນແຕ່ລະມື້. ດ້ວຍເຫດນັ້ນ, ພະອົງໄດ້ກາຍມາເປັນຊີວິດຂອງເຈົ້າແລ້ວ. ຄວາມຮູ້ຂອງຄົນທີ່ເວົ້າສິ່ງນີ້ແມ່ນຕື້ນພໍສົມຄວນ. ຫຼາຍຄົນແມ່ນບໍ່ມີພື້ນຖານ. ພະທຳຂອງພະເຈົ້າຖືກປູກຝັງພາຍໃນພວກເຂົາ, ແຕ່ພວກເຂົາຍັງບໍ່ທັນແຕກໜໍ່ເທື່ອ. ຢ່າວ່າແຕ່ພວກເຂົາຈະເກີດໝາກຜົນເລີຍ. ໃນປັດຈຸບັນ, ເຈົ້າໄດ້ມີປະສົບການຮອດຂັ້ນໃດແລ້ວ? ມີພຽງແຕ່ໃນປັດຈຸບັນນີ້, ຫຼັງຈາກທີ່ພະອົງໄດ້ບັງຄັບໃຫ້ເຈົ້າມາໄກສ່ຳນີ້, ເຈົ້າຈຶ່ງຮູ້ສຶກວ່າເຈົ້າບໍ່ສາມາດອອກຈາກພະເຈົ້າໄດ້. ມື້ໜຶ່ງ, ເມື່ອປະສົບການຂອງເຈົ້າໄດ້ໄປເຖິງໃນລະດັບໃດໜຶ່ງ, ຖ້າພະເຈົ້າຕ້ອງເຮັດໃຫ້ເຈົ້າອອກຈາກພະອົງ, ເຈົ້າກໍຈະບໍ່ສາມາດເຮັດໄດ້. ເຈົ້າຈະຮູ້ສຶກຢູ່ສະເໝີວ່າ ເຈົ້າບໍ່ສາມາດມີຊີວິດຢູ່ ຫາກປາສະຈາກພະເຈົ້າຢູ່ຂ້າງໃນເຈົ້າ. ເຈົ້າສາມາດມີຊີວິດໂດຍປາສະຈາກສາມີ, ພັນລະຍາ ຫຼື ລູກໆ, ຫຼື ປາສະຈາກຄອບຄົວ, ປາສະຈາກມານດາ ຫຼື ບິດາ, ປາສະຈາກຄວາມສຸກທາງເນື້ອໜັງ, ແຕ່ເຈົ້າບໍ່ສາມາດມີຊີວິດໂດຍປາສະຈາກພະເຈົ້າໄດ້. ການປາສະຈາກພະເຈົ້າກໍຈະເປັນຄືກັບການສູນເສຍຊີວິດຂອງເຈົ້າ. ເຈົ້າຈະບໍ່ສາມາດມີຊີວິດຢູ່ຫາກປາສະຈາກພະເຈົ້າ. ເມື່ອເຈົ້າໄດ້ມີປະສົບການຈົນຮອດຈຸດນີ້ແລ້ວ, ເຈົ້າກໍຈະສຳເລັດໃນຄວາມເຊື່ອທີ່ເຈົ້າມີໃນພະເຈົ້າ, ແລະ ດ້ວຍວິທີນີ້, ພະເຈົ້າກໍຈະກາຍມາເປັນຊີວິດຂອງເຈົ້າ. ພະອົງຈະກາຍມາເປັນພື້ນຖານຂອງການເປັນຢູ່ຂອງເຈົ້າ. ເຈົ້າຈະບໍ່ສາມາດອອກຈາກພະເຈົ້າໄດ້ອີກຈັກເທື່ອ. ເມື່ອເຈົ້າມີປະສົບການຈົນຮອດຂັ້ນນີ້, ເຈົ້າຈະໄດ້ຮັບຄວາມຮັກຂອງພະເຈົ້າຢ່າງແທ້ຈິງ, ແລະ ເມື່ອເຈົ້າມີຄວາມສຳພັນກັບພະເຈົ້າຢ່າງໃກ້ຊິດ, ພະອົງຈະເປັນຊີວິດຂອງເຈົ້າ, ຄວາມຮັກຂອງເຈົ້າ, ແລະ ໃນເວລານັ້ນ, ເຈົ້າຈະອະທິຖານຫາພະເຈົ້າ ແລະ ເວົ້າວ່າ, ໂອ, ພະເຈົ້າ! ຂ້ານ້ອຍບໍ່ສາມາດອອກຈາກພະອົງໄດ້. ພະອົງຄືຊີວິດຂອງຂ້ານ້ອຍ. ຂ້ານ້ອຍສາມາດໄປໂດຍປາສະຈາກສິ່ງອື່ນ, ແຕ່ຫາກປາສະຈາກພະອົງ, ຂ້ານ້ອຍບໍ່ສາມາດມີຊີວິດຢູ່ຕໍ່ໄປໄດ້. ນີ້ຄືວຸດທິພາວະທີ່ແທ້ຈິງຂອງຜູ້ຄົນ. ມັນຄືຊີວິດທີ່ແທ້ຈິງ. ບາງຄົນຖືກບັງຄັບໃຫ້ມາໄກຈົນຮອດບ່ອນທີ່ພວກເຂົາຢູ່ໃນປັດຈຸບັນ, ນັ້ນກໍຄື ພວກເຂົາຕ້ອງຍ່າງໄປຂ້າງໜ້າ, ບໍ່ວ່າພວກເຂົາຕ້ອງການຫຼືບໍ່, ແລະ ພວກເຂົາຮູ້ສຶກຄືກັບວ່າ ພວກເຂົາຕິດຢູ່ໃນສະພາບ ທີ່ກືນບໍ່ເຂົ້າຄາຍບໍ່ອອກ. ເຈົ້າຕ້ອງມີປະສົບການໃນສິ່ງດັ່ງກ່າວທີ່ວ່າ ພະເຈົ້າເປັນຊີວິດຂອງເຈົ້າ, ໃນສິ່ງດັ່ງກ່າວທີ່ວ່າ ຖ້າພະເຈົ້າຖືກນຳອອກໄປຈາກຫົວໃຈຂອງເຈົ້າ, ມັນກໍຈະເປັນຄືກັບການສູນເສຍຊີວິດຂອງເຈົ້າ. ພະເຈົ້າຕ້ອງເປັນຊີວິດຂອງເຈົ້າ ແລະ ເຈົ້າຕ້ອງບໍ່ສາມາດອອກຈາກພະອົງໄດ້. ດ້ວຍວິທີນີ້, ເຈົ້າຈະມີປະສົບການກັບພະເຈົ້າຢ່າງແທ້ຈິງ ແລະ ໃນເວລານີ້, ເມື່ອເຈົ້າຮັກພະເຈົ້າ, ເຈົ້າກໍຈະຮັກພະເຈົ້າຢ່າງແທ້ຈິງ ແລະ ມັນຈະເປັນຄວາມຮັກໜຶ່ງດຽວທີ່ບໍລິສຸດ. ມື້ໜຶ່ງ, ເມື່ອປະສົບການດັ່ງກ່າວຂອງພວກເຈົ້າໄດ້ບັນລຸຈຸດໃດໜຶ່ງແລ້ວ, ເມື່ອເຈົ້າອະທິຖານຫາພະເຈົ້າ, ກິນ ແລະ ດື່ມພະທຳຂອງພະເຈົ້າ, ເຈົ້າຈະບໍ່ສາມາດອອກຈາກພະອົງທີ່ຢູ່ຂ້າງໃນໄດ້ ຫຼື ເຖິງແມ່ນວ່າເຈົ້າຕ້ອງການ, ເຈົ້າກໍຈະບໍ່ສາມາດລືມພະອົງໄດ້. ພະເຈົ້າຈະກາຍມາເປັນຊີວິດຂອງເຈົ້າ. ເຈົ້າສາມາດລືມໂລກໄດ້. ເຈົ້າສາມາດລືມພັນລະຍາ, ສາມີ ຫຼື ລູກໆຂອງເຈົ້າ, ແຕ່ເຈົ້າຈະມີບັນຫາໃນການລືມພະເຈົ້າ. ມັນເປັນໄປບໍ່ໄດ້ເລີຍ. ນີ້ຄືຊີວິດທີ່ແທ້ຈິງຂອງເຈົ້າ ແລະ ຄວາມຮັກແທ້ຈິງທີ່ເຈົ້າມີໃຫ້ພະເຈົ້າ. ເມື່ອຄວາມຮັກທີ່ຜູ້ຄົນມີຕໍ່ພະເຈົ້າໄດ້ມາເຖິງຈຸດໃດໜຶ່ງ, ບໍ່ມີສິ່ງໃດອື່ນໃນຄວາມຮັກຂອງພວກເຂົາທີ່ຈະທຽບເທົ່າກັບຄວາມຮັກທີ່ພວກເຂົາມີຕໍ່ພະເຈົ້າ. ຄວາມຮັກຂອງພວກເຂົາສຳລັບພະເຈົ້າມາກ່ອນ. ດ້ວຍວິທີນີ້, ພວກເຂົາສາມາດສະຫຼະສິ່ງອື່ນໆ ແລະ ເຕັມໃຈທີ່ຈະຍອມຮັບການລິຫານທຸກຢ່າງຈາກພະເຈົ້າ. ເມື່ອເຈົ້າໄດ້ບັນລຸຄວາມຮັກທີ່ມີຕໍ່ພະເຈົ້າ ທີ່ຢູ່ເໜືອທຸກສິ່ງທຸກຢ່າງ, ເຈົ້າຈະມີຊີວິດໃນຄວາມຈິງ ແລະ ໃນຄວາມຮັກຂອງພະເຈົ້າ. ທັນທີທີ່ພະເຈົ້າກາຍມາເປັນຊີວິດພາຍໃນຜູ້ຄົນ, ຜູ້ຄົນກໍບໍ່ສາມາດອອກຈາກພະເຈົ້າໄດ້. ນີ້ບໍ່ແມ່ນການກະທຳຂອງພະເຈົ້າບໍ? ບໍ່ມີຄຳພະຍານທີ່ຍິ່ງໃຫຍ່ກວ່ານີ້ອີກແລ້ວ. ພະເຈົ້າໄດ້ປະຕິບັດພາລະກິດຈົນຮອດຈຸດໃດໜຶ່ງ. ພະອົງໄດ້ກ່າວບອກໃຫ້ຜູ້ຄົນປະຕິບັດຮັບໃຊ້ ເພື່ອຖືກຕີສອນ ຫຼື ຕາຍ, ແລະ ຜູ້ຄົນກໍຍັງບໍ່ຍອມຖອຍກັບ, ເຊິ່ງສະແດງໃຫ້ເຫັນວ່າ ພວກເຂົາໄດ້ຖືກພະເຈົ້າເອົາຊະນະ. ຄົນທີ່ມີຄວາມຈິງແມ່ນຄົນທີ່ສາມາດຍຶດໝັ້ນໃນຄຳພະຍານຂອງພວກເຂົາ, ໃນປະສົບການທີ່ແທ້ຈິງຂອງພວກເຂົາ, ຍຶດໝັ້ນໃນຕຳແໜ່ງຂອງພວກເຂົາ, ຢືນຢູ່ຂ້າງພະເຈົ້າໂດຍບໍ່ຖອຍຈັກເທື່ອ, ແລະ ຄົນທີ່ມີຄວາມສຳພັນທີ່ປົກກະຕິກັບຄົນທີ່ຮັກພະເຈົ້າ, ເຊິ່ງເປັນຄົນທີ່ເວລາມີຫຍັງເກີດຂຶ້ນກັບພວກເຂົາ, ພວກເຂົາກໍສາມາດອ່ອນນ້ອມຕໍ່ພະເຈົ້າຢ່າງສົມບູນ ແລະ ສາມາດອ່ອນນ້ອມຕໍ່ພະເຈົ້າຈົນເຖິງແກ່ຄວາມຕາຍ. ການປະຕິບັດ ແລະ ການເປີດເຜີຍຂອງພວກເຈົ້າໃນຊີວິດທີ່ແທ້ຈິງ ແມ່ນຄຳພະຍານຂອງພະເຈົ້າ. ມັນຄືການດຳລົງຊີວິດຂອງມະນຸດ ແລະ ຄຳພະຍານຂອງພະເຈົ້າ, ແລະ ສິ່ງນີ້ແມ່ນການຮັບຄວາມຮັກຂອງພະເຈົ້າຢ່າງແທ້ຈິງ. ເມື່ອເຈົ້າມີປະສົບການຈົນຮອດຈຸດນີ້, ຜົນຮັບທີ່ເໝາະສົມກໍຈະຖືກບັນລຸຜົນ. ເຈົ້າມີການດຳລົງຊີວິດທີ່ແທ້ຈິງ ແລະ ຄົນອື່ນຈະເຝົ້າເບິ່ງທຸກການກະທຳຂອງເຈົ້າດ້ວຍຄວາມຊື່ນຊົມຍິນດີ. ລັກສະນະພາຍນອກ ແລະ ການນຸ່ງຖືຂອງເຈົ້າແມ່ນທຳມະດາ, ແຕ່ເຈົ້າດຳລົງຊີວິດຕາມຊີວິດທີ່ມີຄວາມສັດທາສູງທີ່ສຸດ, ແລະ ເມື່ອເຈົ້າສື່ສານດ້ວຍພະທຳຂອງພະເຈົ້າ, ເຈົ້າກໍຈະຖືກພະອົງນຳພາ ແລະ ເຮັດໃຫ້ສະຫວ່າງ. ເຈົ້າສາມາດກ່າວເຈດຕະນາຂອງພະເຈົ້າຜ່ານຄຳເວົ້າຂອງເຈົ້າ, ສື່ສານດ້ວຍຄວາມເປັນຈິງ, ແລະ ເຈົ້າເຂົ້າໃຈຫຼາຍຢ່າງກ່ຽວກັບການຮັບໃຊ້ໃນຝ່າຍວິນຍານ. ເຈົ້າກົງໄປກົງມາໃນບົດສົນທະນາຂອງເຈົ້າ. ເຈົ້າເປັນຕານັບຖື ແລະ ຊື່ຕົງ, ບໍ່ປະທະກັນ ແລະ ມີກາລະເທສະ, ສາມາດອ່ອນນ້ອມຕໍ່ການຈັດແຈງຂອງພະເຈົ້າ ແລະ ຍຶດໝັ້ນໃນຄຳພະຍານຂອງເຈົ້າ. ເມື່ອມີຫຍັງເກີດຂຶ້ນກັບເຈົ້າ ແລະ ເຈົ້າໃຈເຢັນ ແລະ ສະຫງົບ, ບໍ່ວ່າເຈົ້າກຳລັງຮັບມືກັບຫຍັງກໍຕາມ. ຄົນປະເພດນີ້ໄດ້ເຫັນຄວາມຮັກຂອງພະເຈົ້າຢ່າງແທ້ຈິງ. ບາງຄົນຍັງໜຸ່ມຢູ່, ແຕ່ພວກເຂົາປະພຶດຕົວຄືກັບຄົນທີ່ຢູ່ໃນໄວກາງຄົນ. ພວກເຂົາເປັນຜູ້ໃຫຍ່, ມີຄວາມຈິງ ແລະ ຖືກຄົນອື່ນເຄົາລົບ, ແລະ ນີ້ແມ່ນຄົນທີ່ມີຄຳພະຍານ ແລະ ເປັນການສະແດງອອກຂອງພະເຈົ້າ. ໝາຍຄວາມວ່າ ເມື່ອພວກເຂົາມີປະສົບການໃນຈຸດໃດໜຶ່ງ, ພວກເຂົາຈະມີຄວາມເຂົ້າໃຈກ່ຽວກັບພະເຈົ້າຢູ່ຂ້າງໃນ ແລະ ອຸປະນິໄສພາຍນອກຂອງພວກເຂົາກໍຈະສະໝ່ຳສະເໝີເຊັ່ນດຽວກັນ. ຫຼາຍຄົນບໍ່ໄດ້ນຳຄວາມຈິງເຂົ້າສູ່ການປະຕິບັດ ແລະ ບໍ່ຍຶດໝັ້ນໃນຄຳພະຍານຂອງພວກເຂົາ. ບໍ່ມີຄວາມຮັກຕໍ່ພະເຈົ້າໃນຄົນປະເພດນີ້ ຫຼື ບໍ່ມີຄຳພະຍານກ່ຽວກັບພະເຈົ້າ, ແລະ ຄົນເຫຼົ່ານີ້ແມ່ນຄົນທີ່ພະເຈົ້າກຽດຊັງທີ່ສຸດ. ພວກເຂົາອ່ານພະທຳຂອງພະເຈົ້າໃນການຊຸມນຸມ, ແຕ່ສິ່ງທີ່ພວກເຂົາສະແດງອອກແມ່ນຊາຕານ, ແລະ ນີ້ຄືການບໍ່ໃຫ້ກຽດພະເຈົ້າ, ການປະນາມພະເຈົ້າ ແລະ ການໝິ່ນປະໝາດພະເຈົ້າ. ໃນຜູ້ຄົນດັ່ງກ່າວ ບໍ່ມີສັນຍານແຫ່ງຄວາມຮັກຂອງພະເຈົ້າ ແລະ ພວກເຂົາບໍ່ມີພາລະກິດຂອງພະວິນຍານບໍລິສຸດເລີຍ. ສະນັ້ນ, ຄຳເວົ້າ ແລະ ການກະທຳຂອງຜູ້ຄົນຈຶ່ງເປັນຕົວແທນໃຫ້ແກ່ຊາຕານ. ບໍ່ມີໝາຍສຳຄັນແຫ່ງຄວາມຮັກຂອງພະເຈົ້າໃນຄົນປະເພດນີ້. ທຸກສິ່ງທີ່ພວກເຂົາສະແດງອອກແມ່ນຊາຕານ. ຖ້າຫົວໃຈຂອງເຈົ້າມີຄວາມສະຫງົບສຸກຕໍ່ໜ້າພະເຈົ້າຢູ່ສະເໝີ ແລະ ເຈົ້າໃຫ້ຄວາມໃສ່ໃຈກັບຜູ້ຄົນ ແລະ ສິ່ງທີ່ຢູ່ອ້ອມຂ້າງຕົວເຈົ້າ ແລະ ສິ່ງທີ່ກຳລັງເກີດຂຶ້ນອ້ອມຂ້າງຕົວເຈົ້າ, ແລະ ຖ້າເຈົ້າສົນໃຈກັບພາລະຂອງພະເຈົ້າ ແລະ ມີຫົວໃຈທີ່ຢຳເກງພະເຈົ້າຢູ່ຕະຫຼອດເວລາ, ແລ້ວພະເຈົ້າກໍຈະເຮັດໃຫ້ເຈົ້າສະຫວ່າງຂຶ້ນເລື້ອຍໆຢູ່ພາຍໃນ. ໃນຄຣິສຕະຈັກທີ່ມີຜູ້ຄວບຄຸມດູແລ, ພວກເຂົາມີຈຸດປະສົງຄອຍເບິ່ງຄວາມລົ້ມເຫຼວຂອງຄົນອື່ນ, ແລ້ວກໍຮຽນແບບ ແລະ ເຮັດຄືກັບພວກເຂົາ. ພວກເຂົາບໍ່ສາມາດຈຳແນກຄວາມແຕກຕ່າງໄດ້. ພວກເຂົາບໍ່ກຽດຊັງຄວາມບາບ ແລະ ບໍ່ລັງກຽດ ຫຼື ຮູ້ສຶກເບື່ອໜ່າຍໃນສິ່ງຕ່າງໆຂອງຊາຕານ. ຄົນປະເພດດັ່ງກ່າວເຕັມໄປດ້ວຍສິ່ງຕ່າງໆຂອງຊາຕານ ແລະ ພວກເຂົາຈະຖືກພະເຈົ້າປະຖິ້ມຢ່າງສິ້ນເຊີງໄປໃນທີ່ສຸດ. ຫົວໃຈຂອງເຈົ້າຄວນສະແດງຄວາມຢຳເກງຕໍ່ໜ້າພະເຈົ້າສະເໝີ. ເຈົ້າຄວນຫຼຸດຜ່ອນຄຳເວົ້າ ແລະ ການກະທຳຂອງເຈົ້າ ແລະ ບໍ່ປາດຖະໜາທີ່ຈະຕໍ່ຕ້ານ ຫຼື ເຮັດໃຫ້ພະເຈົ້າເສຍໃຈຈັກເທື່ອ. ເຈົ້າບໍ່ຄວນເຕັມໃຈທີ່ຈະເຮັດໃຫ້ພາລະກິດຂອງພະເຈົ້າທີ່ຢູ່ໃນຕົວເຈົ້ານັ້ນເສຍຫຼ້າ ຫຼື ເຮັດໃຫ້ຄວາມລຳບາກທຸກຢ່າງທີ່ເຈົ້າໄດ້ອົດທົນມາ ແລະ ທຸກສິ່ງທີ່ເຈົ້າໄດ້ນຳເຂົ້າສູ່ການປະຕິບັດນັ້ນລົ້ມເຫຼວ. ເຈົ້າຕ້ອງເຕັມໃຈທີ່ຈະປະຕິບັດພາລະກິດໜັກຂຶ້ນ ແລະ ຮັກພະເຈົ້າຫຼາຍຂຶ້ນໃນເສັ້ນທາງທີ່ຢູ່ເບື້ອງໜ້າ. ນີ້ແມ່ນຄົນທີ່ມີນິມິດເປັນພື້ນຖານຂອງພວກເຂົາ. ນີ້ແມ່ນຄົນທີ່ສະແຫວງຫາຄວາມກ້າວໜ້າ. ຖ້າຜູ້ຄົນເຊື່ອໃນພະເຈົ້າ ແລະ ມີປະສົບການກັບພະທຳຂອງພະເຈົ້າ ດ້ວຍຫົວໃຈທີ່ຢຳເກງພະເຈົ້າ, ກໍຈະສາມາດເຫັນຄວາມຫຼອດພົ້ນ ແລະ ຄວາມຮັກຂອງພະເຈົ້າໄດ້. ຄົນເຫຼົ່ານີ້ສາມາດເປັນພະຍານໃຫ້ກັບພະເຈົ້າ. ພວກເຂົາດຳລົງຊີວິດຕາມຄວາມຈິງ ແລະ ສິ່ງທີ່ພວກເຂົາເປັນພະຍານຕໍ່ກໍແມ່ນຄວາມຈິງ, ແມ່ນສິ່ງທີ່ພະເຈົ້າເປັນ ແລະ ແມ່ນອຸປະນິໄສຂອງພະເຈົ້າເຊັ່ນດຽວກັນ. ພວກເຂົາດຳລົງຊີວິດທ່າມກາງຄວາມຮັກຂອງພະເຈົ້າ ແລະ ໄດ້ເຫັນຄວາມຮັກຂອງພະເຈົ້າ. ຖ້າຄົນທີ່ປາດຖະໜາຮັກພະເຈົ້າ, ພວກເຂົາຕ້ອງຊິມລົດຊາດແຫ່ງຄວາມເປັນຕາຮັກຂອງພະເຈົ້າ ແລະ ເຫັນຄວາມເປັນຕາຮັກຂອງພະເຈົ້າ. ມີພຽງແຕ່ຕອນນີ້ຈຶ່ງຈະມີການປຸກຫົວໃຈທີ່ຮັກພະເຈົ້າໃນຕົວພວກເຂົາ, ຫົວໃຈໃນການສະຫຼະຕົນເອງເພື່ອພະເຈົ້າຢ່າງຊື່ສັດ. ພະເຈົ້າບໍ່ເຮັດໃຫ້ຜູ້ຄົນຮັກພະອົງໂດຍຜ່ານຄຳເວົ້າ ຫຼື ຜ່ານຈິນຕະນາການຂອງພວກເຂົາ, ແລະ ພະອົງບໍ່ບັງຄັບໃຫ້ຜູ້ຄົນຮັກພະອົງ. ກົງກັນຂ້າມ, ພະອົງປ່ອຍໃຫ້ພວກເຂົາຮັກພະເຈົ້າດ້ວຍຄວາມສະໝັກໃຈຂອງພວກເຂົາເອງ, ແລະ ພະອົງປ່ອຍໃຫ້ພວກເຂົາເຫັນຄວາມເປັນຕາຮັກຂອງພະອົງໃນພາລະກິດ ແລະ ຖ້ອຍຄຳຂອງພະອົງ. ຫຼັງຈາກນັ້ນ, ພວກເຂົາຈຶ່ງຈະມີຄວາມຮັກຕໍ່ພະເຈົ້າ. ມີພຽງແຕ່ວິທີນີ້ເທົ່ານັ້ນ, ພ ຜູ້ຄົນຈຶ່ງເປັນພະຍານໃຫ້ກັບພະເຈົ້າຢ່າງແທ້ຈິງ. ຜູ້ຄົນບໍ່ຮັກພະເຈົ້າ ຍ້ອນພວກເຂົາຖືກຄົນອື່ນຍົວະໃຫ້ຮັກພະອົງ ຫຼື ຍ້ອນແຮງດົນໃຈທາງອາລົມຊົ່ວຄາວ. ພວກເຂົາຮັກພະເຈົ້າ ຍ້ອນພວກເຂົາໄດ້ເຫັນຄວາມເປັນຕາຮັກຂອງພະອົງ. ພວກເຂົາໄດ້ເຫັນວ່າ ມີຫຼາຍສິ່ງຫຼາຍຢ່າງກ່ຽວກັບພະເຈົ້າທີ່ສົມຄວນແກ່ຄວາມຮັກຂອງຜູ້ຄົນ. ຍ້ອນພວກເຂົາໄດ້ເຫັນຄວາມຫຼອດພົ້ນ, ສະຕິປັນຍາ ແລະ ການກະທຳທີ່ມະຫັດສະຈັນຂອງພະເຈົ້າ. ຜົນຕາມມາກໍຄື ພວກເຂົາສັນລະເສີນພະເຈົ້າຢ່າງແທ້ຈິງ ແລະ ປາດຖະໜາຫາພະອົງຢ່າງແທ້ຈິງ ແລະ ມີການກະຕຸ້ນຄວາມຫຼົງໄຫຼດັ່ງກ່າວໃນພວກເຂົາ, ຈົນວ່າພວກເຂົາບໍ່ສາມາດຢູ່ລອດໄດ້ ຫາກປາສະຈາກການໄດ້ຮັບຈາກພະເຈົ້າ. ເຫດຜົນທີ່ວ່າ ເປັນຫຍັງຄົນທີ່ເປັນພະຍານໃຫ້ກັບພະເຈົ້າຢ່າງແທ້ຈິງ ຈຶ່ງສາມາດເປັນພະຍານຢ່າງໜັກແໜ້ນໃຫ້ກັບພະອົງໄດ້, ກໍຍ້ອນຄຳພະຍານຂອງພວກເຂົາແມ່ນຂຶ້ນຢູ່ກັບພື້ນຖານແຫ່ງຄວາມຮູ້ທີ່ແທ້ຈິງ ແລະ ຄວາມປາດຖະໜາຫາພະເຈົ້າຢ່າງແທ້ຈິງ. ຄຳພະຍານດັ່ງກ່າວບໍ່ແມ່ນສະແດງອອກຕາມແຮງກະຕຸ້ນທາງອາລົມ, ແຕ່ຕາມຄວາມຮູ້ຂອງພວກເຂົາກ່ຽວກັບພະເຈົ້າ ແລະ ອຸປະນິໄສຂອງພະອົງ. ເພາະພວກເຂົາໄດ້ຮຽນຮູ້ຈັກພະເຈົ້າ, ພວກເຂົາຈຶ່ງຮູ້ສຶກວ່າ ພວກເຂົາຕ້ອງເປັນພະຍານໃຫ້ກັບພະເຈົ້າຢ່າງແນ່ນອນ ແລະ ເຮັດໃຫ້ທຸກຄົນທີ່ປາດຖະໜາຫາພະເຈົ້ານັ້ນ ຮູ້ຈັກພະເຈົ້າ ແລະ ຮູ້ຕົວກ່ຽວກັບຄວາມເປັນຕາຮັກຂອງພະເຈົ້າ ແລະ ຄວາມເປັນຈິງຂອງພະອົງ. ຄືກັບຄວາມຮັກທີ່ຜູ້ຄົນມີໃຫ້ພະເຈົ້າ, ຄຳພະຍານຂອງພວກເຂົາກໍບໍ່ໄດ້ຖືກບັງຄັບ, ມັນເປັນຈິງ ແລະ ມີຄວາມສຳຄັນ ແລະ ຄຸນຄ່າທີ່ແທ້ຈິງ. ມັນບໍ່ໄດ້ຢູ່ຊື່ໆ ຫຼື ເປົ່າວ່າງ ແລະ ບໍ່ມີຄວາມໝາຍ. ເຫດຜົນທີ່ວ່າ ເປັນຫຍັງມີພຽງແຕ່ຄົນທີ່ຮັກພະເຈົ້າຢ່າງແທ້ຈິງເທົ່ານັ້ນ ທີ່ມີຄຸນຄ່າ ແລະ ຄວາມໝາຍທີ່ສຸດໃນຊີວິດຂອງພວກເຂົາ. ເຫດຜົນທີ່ພວກເຂົາເທົ່ານັ້ນທີ່ເຊື່ອໃນພະເຈົ້າຢ່າງແທ້ຈິງ ກໍຄື ຄົນເຫຼົ່ານີ້ສາມາດດຳລົງຊີວິດຢູ່ໃນແສງສະຫວ່າງຂອງພະເຈົ້າ ແລະ ສາມາດດຳລົງຊີວິດເພື່ອພາລະກິດ ແລະ ການຄຸ້ມຄອງຂອງພະເຈົ້າ. ມັນເປັນຍ້ອນວ່າພວກເຂົາບໍ່ໄດ້ດຳລົງຊີວິດຢູ່ໃນຄວາມມືດ, ແຕ່ດຳລົງຊີວິດໃນແສງສະຫວ່າງ. ພວກເຂົາບໍ່ໄດ້ດຳລົງຊີວິດຢ່າງໄຮ້ຄວາມໝາຍ, ແຕ່ເປັນຊີວິດທີ່ໄດ້ຮັບການອວຍພອນຈາກພະເຈົ້າ. ມີພຽງຄົນທີ່ຮັກພະເຈົ້າເທົ່ານັ້ນ ທີ່ສາມາດເປັນພະຍານໃຫ້ກັບພະເຈົ້າ. ມີພຽງພວກເຂົາເທົ່ານັ້ນທີ່ເປັນພະຍານຂອງພະອົງ. ມີພຽງພວກເຂົາເທົ່ານັ້ນທີ່ໄດ້ຮັບການອວຍພອນຈາກພະເຈົ້າ ແລະ ມີພຽງພວກເຂົາເທົ່ານັ້ນທີ່ສາມາດຮັບສັນຍາຂອງພະເຈົ້າ. ຄົນທີ່ຮັກພະເຈົ້າແມ່ນມິດສະຫາຍຂອງພະເຈົ້າ. ພວກເຂົາແມ່ນຄົນທີ່ພະເຈົ້າຮັກ ແລະ ພວກເຂົາສາມາດຊື່ນຊົມກັບການອວຍພອນຮ່ວມກັນກັບພະເຈົ້າ. ມີພຽງແຕ່ຄົນປະເພດດັ່ງກ່າວນີ້ຈະດຳລົງຊີວິດຕະຫຼອດໄປເປັນນິດ ແລະ ມີພຽງແຕ່ພວກເຂົາເທົ່ານັ້ນທີ່ຈະດຳລົງຊີວິດຢູ່ພາຍໃຕ້ການດູແລ ແລະ ການປົກປ້ອງຂອງພະເຈົ້າຕະຫຼອດໄປ. ພະເຈົ້າມີໄວ້ເພື່ອໃຫ້ຜູ້ຄົນຮັກ ແລະ ພະອົງສົມຄວນແກ່ຄວາມຮັກທັງໝົດຂອງທຸກຄົນ, ແຕ່ບໍ່ແມ່ນໝົດທຸກຄົນທີ່ສາມາດຮັກພະເຈົ້າໄດ້ ແລະ ບໍ່ແມ່ນໝົດທຸກຄົນທີ່ສາມາດເປັນພະຍານໃຫ້ກັບພະເຈົ້າໄດ້ ແລະ ຖືລິດອຳນາດກັບພະເຈົ້າ. ຍ້ອນພວກເຂົາສາມາດເປັນພະຍານໃຫ້ກັບພະເຈົ້າ ແລະ ອຸທິດຄວາມພະຍາຍາມທັງໝົດເຂົ້າໃນພາລະກິດຂອງພະເຈົ້າໄດ້, ຄົນທີ່ຮັກພະເຈົ້າຢ່າງແທ້ຈິງຈຶ່ງສາມາດຍ່າງໃນທຸກບ່ອນທີ່ຢູ່ລຸ່ມສະຫວັນ, ໂດຍບໍ່ມີໃຜກ້າຕໍ່ຕ້ານພວກເຂົາ ແລະ ພວກເຂົາສາມາດໃຊ້ລິດອຳນາດເທິງແຜ່ນດິນໂລກ ແລະ ປົກຄອງທຸກປະຊາຊົນຂອງພະເຈົ້າທຸກຄົນ. ຄົນເຫຼົ່ານີ້ໄດ້ມາຮ່ວມກັນຈາກທົ່ວທັງແຜ່ນດິນໂລກ. ພວກເຂົາແມ່ນຄົນຈາກທົ່ວໂລກທີ່ເວົ້າພາສາທີ່ແຕກຕ່າງກັນ ແລະ ມີສີຜິວທີ່ແຕກຕ່າງກັນ, ແຕ່ການເປັນຢູ່ຂອງພວກເຂົາແມ່ນມີຄວາມໝາຍດຽວກັນ. ພວກເຂົາທັງໝົດມີຫົວໃຈທີ່ຮັກພະເຈົ້າ. ພວກເຂົາທັງໝົດເປັນພະຍານແບບດຽວກັນ ແລະ ມີຄວາມເດັດດ່ຽວທີ່ຄືກັນ ແລະ ມີຄວາມປາດຖະໜາທີ່ແບບດຽວກັນ. ຄົນທີ່ຮັກພະເຈົ້າສາມາດເດີນຍ່າງຢ່າງມີອິດສະຫຼະທົ່ວທັງແຜ່ນດິນໂລກ ແລະ ຄົນທີ່ເປັນພະຍານໃຫ້ກັບພະເຈົ້າສາມາດເດີນທາງຂ້າມຜ່ານຈັກກະວານ. ຄົນເຫຼົ່ານີ້ເປັນທີ່ຮັກຂອງພະເຈົ້າ. ພວກເຂົາໄດ້ຮັບການອວຍພອນຈາກພະເຈົ້າ ແລະ ພວກເຂົາຈະດຳລົງຊີວິດໃນແສງສະຫວ່າງພາຍໃນພະອົງຕະຫຼອດໄປ.